ຈ້າງພະນັກງານກ່ຽວເຂົ້າ. ບໍ່ ຖາມວ່າພໍໄດ້ບໍ່ ພໍໄດ້ ແຕ່ວ່າມັນຊິໄດ້ຫຼືບໍ່ ອັນນີ້ມັນນາ ຄັນໄດ້ກໍດີແລ້ວ ມັນບໍ່ໄດ້ນະ. ຊິໄດ້ບໍ່ ໂຕະຂ້າງໜ້າ. ມາ ມາ ພີ່ນ້ອງເດີ. ບໍ່. ທານຈຸວ່າແອນ ຂາດນ້ອງເດີມນຳມື້ນີ້ ກິນເຂົ້ານະ ຂາດນ້ອງເດີມ. ໄໝ້ແລ້ວຕົວະ. ຂາດຕະຫຼອດນ້ອງເດີມ. ມື້ເຊົ້າເຫັນຢູ່. ເຫັນບໍ່? ເກັບກະເດີ ຢູ່ໃສ? ຢູ່ເຮືອນປ້າເພິ່ນ. ບ້ານເຮົານີ້ ບ້ານບໍ່ເຈັບ. 210,000 ເດ້ບັດນີ້. ແມ່ນຫັ້ນແຫຼະ ໄປຫາຊື້ບໍ່ມີແລ້ວ ອາຍບໍ່ກິນນະ ບໍ່ກິນ ບໍ່ມີເງິນຊື້. ໂອ້ ກິນບັດນີ້ ບັດນີ້ໄດ້ກິນ. ກິນສົມໃຈເນາະ ບໍ່ແມ່ນເງິນເຮົາດອກ ເງິນຜູ້ໃຫຍ່ແຫຼະ ຊື້ເລີຍ. ເມື່ອສະຫຼຸບ. ເອົ້າ ມື້ນີ້ກໍມາພົບມາພໍ້ກັບບ່າວຝົນອີກເນາະພີ່ນ້ອງ. ຕອນນີ້ບ່າວຝົນແລ້ວກໍບ່າວເຈັບກໍໄດ້ເດີນທາງມາຊື້ລູກຕິ່ງ ລູກຕິ່ງໃຫຍ່ເນາະ ເພາະວ່າຊິເຮັດກັນສາດບ້ານໜອງຫານ. ຕອນນີ້ກໍລາວກຳລັງຖ້າບ່າວເຈັບເພິ່ນໄປເອົາເງິນທີ່ວ່າທາງແມ່ໆເພິ່ນໂອນມາໃຫ້ ຈຳນວນ 15,000 ບາດເນາະພີ່ນ້ອງ. ເອົ້າ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມ. ໃນຂະນະທີ່ບ່າວຝົນກໍກຳລັງຖ້າບ່າວເຈັບເພິ່ນເອົາເງິນນະຕອນນີ້ ແລ້ວກະທາງທີມງານເຮົາກະຈະໄປຊື້ລູກຕິ່ງ ຊື້ລູກຕິ່ງ ແລ້ວກະບ່າວຝົນກະບໍ່ຮູ້ລາຍລະອຽດພໍປານໃດເນາະ ມີແຕ່ວ່າຖ້າເບິ່ງບ່າວເຈັບຊິໃຫ້ໄປ ພາໄປໃສແດ່ ໄປຊື້ຫຍັງແດ່ ແລ້ວກະຟ້າວເມືອເນາະ ເມືອແລ້ວກະຊິໄປອັບເດດບ້ານໜອງຫານຕໍ່ ເພາະວ່າມື້ນີ້ໜ້າຈະແລ້ວເນາະ ບ້ານຂອງໜອງຫານ ຕາມທີ່ບ່າວຝົນໄດ້ເບິ່ງສັງເກດ ຫຼືວ່າໄດ້ອັບເດດວານນີ້ ມື້ນີ້ໜ້າຈະແລ້ວ ແລ້ວກະຄັນວ່າແລ້ວ ແລ້ວກະທາງທີມງານເຮົາກະຈະມອບເງິນໃຫ້ຊ່າງເລີຍເນາະ. ມີແຕ່ວ່າໄປເບິ່ງໄປຊົມ ບ່າວຝົນແລ້ວກະບ່າວເຈັບກະຊິໄປເດີນທາງ ຫຼືວ່າຊິອອກໄປຊື້ລູກຕິ່ງເນາະພີ່ນ້ອງ. ໄປ ໄປເບິ່ງໄປຊົມນຳກັນ. ບ່າວເຈັບມາແລ້ວພີ່ນ້ອງ ນີ້ເພິ່ນໄປເອົາເງິນ ເອົາເໜັບເລີຍບ່າວເຈັບ ບໍ່ອັດກໍໄດ້ ປະຕູຂີ່ໄປເລີຍ. ສະບາຍດີເດີ. ສະບາຍດີເດີ. ເອົາເງິນຫວາ? ໄດ້ລະ ໄດ້ນັບຢູ່ 9,792,000. 9 ລ້ານ ມື້ນີ້ເງິນຂຶ້ນເດ້ ເງິນຂຶ້ນຫວາ? 673. ເອີ 673. ແຕ່ວ່າຫັກເປີເຊັນຄືເກົ່າ. 3% ແລ້ວກະເທົ່າໃດແມ່ລາວໂອນເທົ່າໃດ? 15,000. 5,000 ຫຼືວ່າ 15,000? 15,000. ເອົາ ພໍ່ແມ່ພີ່ນ້ອງ ມີແຕ່ວ່າເດີນທາງໄປ ຊິໄປຊື້ລູກຕິ່ງ ໄປຮ້ານເກົ່າຮ້ານເດີມຫັ້ນແຫຼະ. ວານຊື້ຢູ່ໃສ? ວານຊື້ ໄປຊື້ລູກຕິ່ງ. ລູກຕິ່ງບໍ່? ຮ້ານຫັ້ນແຫຼະ ຮ້ານເກົ່າ. ໂດຍ. ນີ້ກໍຊິໄປຮ້ານນັ້ນອີກ ໄປ. ຮອດຮ້ານເປັນທີ່ຮຽບຮ້ອຍແລ້ວພີ່ນ້ອງ ມີແຕ່ວ່າທາງທີມງານເຮົາກໍຊິລົງໄປ. ຮ້ານເກົ່າຮ້ານເດີມນີ້ແຫຼະ. ນຳທີມໂດຍຫົວໜ້າເຈັບ ບ່າວເຈັບ. ນີ້ ໆ ໃຊ່ ຂ້າງຫຼັງ ນີ້ຫວາ? ບ່າວເຈັບ Channel. ສະບາຍດີ ສະບາຍດີເດີ. ໄປເລືອກເບິ່ງລູກຕິ່ງ. ໃຊ່ແມ່ ນີ້ ຕິ່ງໃຫຍ່ສ່ຳໃດ? ສ່ຳນີ້ບໍ່? ຈັກອັນເພິ່ນໃຫ້ຊິ? ສອງ. ສອງອັນ. ເອີ ສອງອັນ ເອົາລົດໃຫຍ່ມາເນາະ. ເບິ່ງ ເບິ່ງໂຕດີໆເນາະ. ເລືອກເອົາ. ໃຊ່ແມ່ເພິ່ນເດ້ ຂອງຮ້ານ. ນີ້ເນາະ ນີ້ລະງາມ. ງາມບໍ່? ແນ່ໃຈ? ມັນບິດມັນບ້ຽວຫັ້ນເດ້. ເລືອກກ່ອນໃຫ້ມັນຫຼາຍກ່ອນ. ໄດ້ແລ້ວໂຕນີ້. ຖາມລາຄາ ໃສ່ແມ່ເພິ່ນເດ້ ເອີ້ນແດ່ ນີ້ຜູ້ນີ້ 170,000 170,000 ອັນ 170,000 ບໍ່? ເລືອກຕົວໃດ? ໜັກ ຈັ່ງວ່າແລ້ວ ບໍ່ເຫັນແກ່ນມັນທາງໃນ ເອົາໂລດ ຕົວໃດມັນ ບໍ່ຮູ້ເດ້ ເອີ ຕົວນັ້ນເອົາໂລດ ເອົາບໍ່? ຕົວນັ້ນວ່າບໍ່ງາມເດ້ ໂອ້ ກັບຕົວນີ້ບໍ່? ຕົວນັ້ນຫວາ? ລາຄາເທົ່າໃດ? 170,000 ສອງອັນ ລ້ານໜຶ່ງ 170,000 340,000 ແມ່ນບໍ່? ແມ່ນ ເອົາເລີຍບໍ່? ຊື້ຢູ່ບໍ່? ໂອ້ ກໍສ່ຳນັ້ນລະ ສະບາຍດີແມ່ ສະບາຍດີ ສະບາຍດີເດີແມ່ ສະບາຍດີ ເບິ່ງໃໝ່ກ່ອນ ແມ່ນລູກຕິ່ງ ແມ່ນມາເບິ່ງນີ້ ມາເອົາເລີຍເດ້ນີ້ ຮະ? ເອົາເລີຍ ເອົາເລີຍ ເອົາຂຶ້ນ ຊັດເຈນແລ້ວວ່າເຈົ້າຊິເອົາຕົວນີ້ ເອີ ເອົາ ສອງ ຢູ່ໃສ? ເທົ່າໃດ? 370,000 340,000 ເອົາເງິນ ເອົາເງິນອີກ ຂຽນບິນບໍ່? ບໍ່ ບໍ່ຂຽນກໍໄດ້ ບໍ່ຂຽນກໍໄດ້ບິນ ແມ່ນ ມັນຊິແລ້ວແລ້ວເດ້ ພໍດີເລີຍບໍ່? ບໍ່ ຍັງ ຮະ? ທອນ 10,000 ທອນ 10 ພີ່ນ້ອງ ຕອນນີ້ກໍແລ້ວລະ ທາງບ່າວເຈັບແລ້ວກໍບ່າວຝົນກໍໄດ້ຊື້ລູກຕິ່ງເປັນທີ່ຮຽບຮ້ອຍ ແລ້ວກໍຊິແວະຊື້ຂອງກິນຂອງຢາກນີ້ແຫຼະ ຕາມທີ່ແມ່ເພິ່ນບອກ ແລ້ວກໍ ແມ່ເພິ່ນບອກ ຊື້ອາຫານ ພວກລາບຊີ້ນ ຕົ້ມແຊບ ໄຂ່ສາມແຜງ ໃຫ້ສັ່ງຄົນລະແຜງ ທີ່ເຫຼືອຈ່າຍຄ່າໄຟຟ້າ ຊື້ອາຫານມື້ທ່ຽງໃຫ້ຊ່າງ ໄຂ່ສາມແຜງ ໄປ ໂດຍ ມີແຕ່ວ່າບ່າວຝົນກໍຊິບໍ່ຖ່າຍເນາະ ຕອນຊື້ອັນນີ້ ມີແຕ່ວ່າໄປຕັດພາບທີ່ບ້ານໜອງຫານເລີຍເນາະພີ່ນ້ອງ ໄປ. ໂອເຄເນາະ ພີ່ນ້ອງ ຕອນນີ້ກໍທາງບ່າວເຈັບແລ້ວກໍບ່າວຝົນກໍໄດ້ມາຮອດຈອດເຖິງເຮືອນໜອງຫານ ເປັນທີ່ຮຽບຮ້ອຍແລ້ວ ຕອນນີ້ມີແຕ່ວ່າຊິລົງໄປເອົາເຄື່ອງຂອງລົງນີ້ແຫຼະ ຂອງກິນຂອງຢາກຊ່າງເພິ່ນ ແລ້ວກໍທາງຫຼັງນີ້ແຫຼະ ດຽວກໍໄປເບິ່ງຄລິບເນາະພີ່ນ້ອງ ນີ້ຂອງກິນ 200,000 ປາຍ 210,000 210,000 ສະເພາະແຕ່ຂອງກິນເນາະ ໄປພີ່ນ້ອງ ໄປເບິ່ງໄປຊົມນຳກັນ ໄປມອບໃຫ້ຊ່າງກ່ອນ ໄປ ຕັດພາບມາຢູ່ທີ່ບ້ານໜອງຫານແລ້ວພີ່ນ້ອງເອີຍ ໄມ້ຈ້ະ ບ່າວເຈັບ ໄມ້ ໄປ ບາດນີ້ ສະບາຍດີເດີເນາະ ເຈົ້າ ສະບາຍດີ ຮຽບຮ້ອຍ ຕິດລູກຕອກລູກຕິ່ງພີ່ນ້ອງເອີຍ ນີ້ ສວຍງາມບາດນີ້ ແລ້ວກໍຄັນໄດ ປາດໂທ້ ແລ້ວ ເຫຼືອນີ້ແຫຼະ ບ່ອນດຽວນີ້ເນາະ ນີ້ໆ ລົງມານີ້ອີກຈັກໜ້ອຍນີ້ ຮຽບຮ້ອຍ ຄັນດອກຄັນໄດ ເຈັດຂັ້ນບໍ່ ໜຶ່ງ ສອງ ສາມ ສີ່ ຫ້າ ຫ້າຂັ້ນ ຫ້າ ຫົກ ເຈັດ ບັດ ຮຽບຮ້ອຍ ມັນຫຍັງແອນຫຍັງໄປງານກັນ ແປໄປງານນີ້ ຄັກແລ້ວ ຄັກແລ້ວ ສະບາຍດີເດີ ບ່າວເຈັບ ຊິຫຼົບ ສະບາຍດີ ຄັກເນາະ ເອີ ໄວເນາະ ແມ່ນ ແລ້ວແຫຼະ ມື້ນີ້ຄິດວ່າຊິບໍ່ແລ້ວ ເອີ ມີແຕ່ບັນໄດນະ ນີ້ ໃຫ້ມັນແລ້ວເບິດ ບ່ອນຈັບໃນເວລາລົງໄປນີ້ ໄດ້ເຮັດຢູ່ບໍ່? ຕົວໃດ? ໜ້າຈະເຮັດສອງອັນ ເຮັດເບິດສອງເລີຍນີ້ ແຕ່ນີ້ນີ້ ແຕ່ນີ້ນີ້ລົງໄປ ແຕ່ນີ້ລົງໄປ ເພາະວ່າເຮົາຊື້ລູກຕິ່ງໄວ້ເດ້ ເຮົາຊື້ລູກຕິ່ງໄວ້ເດ້. ໂດຍ ໂດຍ. ຄັນບໍ່ຊື້ມັນກໍບໍ່ໄດ້. ສະບາຍດີເດີ. ໂອ້ຍ ສະບາຍດີ. ສະບາຍດີເດີ. ອ້າວ ນ້ອງສາລີ ແລະເອື້ອນຈັ່ງເຫັນບາດນີ້. ນ້ອງສາລີ. ໂອ້ ໄດ້ຫຍັງກິນມື້ນີ້? ຜັກ ແກງປາ ແກງປາ. ເອີ ຄືເກົ່າເນາະ. ພໍດີເລີຍ ບ່າວຝົນຈັດ ຈັດການ. ເຮົາກໍມາຊ້າແດ່ ມາຊ້າແຕ່ກໍມາເນາະ. ມາຊ້າດີກວ່າບໍ່ມາ. ກິນນຳກັນ. ບໍ່ໄດ້ແຈ້ງບອກວ່າ ໂອ້ຍ ຊື້ຂອງກິນມາໃຫ້ເດີ ກິນເຂົ້າ. ບໍ່ໄດ້ແຈ້ງນະ ມັນດ່ວນ. ເອົາມາ ມາ ຈັດການ ບ່າວຝົນ. ແມ່ເພິ່ນຈວດໃຫ້ເລີຍເນາະ. ວ່າຊິໄປວຽກມື້ນີ້ ແຕ່ວ່າບໍ່ໄດ້ໄປຊ້ຳ ແມ່ລາວຂໍມື້ດຽວ. ແມ່ບໍ່ເຈັບຫວາ? ແມ່ນ ປະຕິເສດແມ່ຈ້ອຍ. ຄັ້ງໜຶ່ງໃນຊີວິດ. ບໍ່ ໃນຮອບປີ ໃນຮອບ 1 ປີຫັ້ນນະ ຟ້າວໄດ້ເກັບກາເຟເດ້ ເຮົາບໍ່ທັນໄປເກັບ. ບ່າວຝົນຄິດວ່າບໍ່ເຈັບບໍ່ມີກາເຟບໍ່? ເຫັນຢູ່ໃກ້ສວນບ່າວຝົນ. ບໍ່ແມ່ນຕອນນັ້ນ ມັນມີຫຼາຍຕອນຢູ່. ເອີ ໄດ້ ໄດ້ ບໍ່ມີນະ ຕົ້ນໄມ້ວ່າ. ນ້ອງສາລີມາດົນແລ້ວບໍ່? ແນ່ມານີ້ເບິ່ງ FC ຢາກເບິ່ງ ນີ້ FC ບໍ່ ຢາກເບິ່ງ. ເອີ FC ຢາກເບິ່ງ. ເຮົານີ້ຢາກເບິ່ງເຮັດຫຍັງ ເຮົານີ້ຢາກເບິ່ງຕອນໃດກໍໄປເບິ່ງໄດ້ ລູກຫຼານເນາະ. ມາ ເອົາ ກິນນຳກັນ. ເຊີນ ກິນນຳກັນ. ໄປ ບ່າວຝົນ ເຊີນ. ໄປ ບໍ່ເຈັບກິນ. ຂ້ອຍຍັງບໍ່ໄດ້ກິນເຂົ້າເຊົ້າ. ຫັ້ນແຫຼະ ຍັງວ່າເຮົາກໍຊິກິນ. ແມ່ກໍຈະ ບໍ່ ພໍ່ນ້ອງຫານ ບໍ່ກິນບໍ່? ມາ ມາ ເຂົ້າມາ ບ່າວຝົນ. ກິນນຳກັນ. ໂຕນັ້ນເພິ່ນຊິກິນໄດ້ຢູ່ດອກ. ເປື້ອນໆແນ່ ຕີນກໍໄດ້. ພໍ່ນ້ອງຫານ ບໍ່ແບ່ງໃຫ້ລາວ. ເຂົ້າປະດັບ. ແບ່ງກໍໄດ້. ເອີ ແມ່ ຄົບໜ້າຄົບຕາເລີຍ ກ້ອງ. ມາເດີພີ່ນ້ອງ ກິນເຂົ້ານຳກັນ. ເອີຍ ເອີຍ. ນ້ອງສາລີແຕ່ງໂຕ ມີຄຳ ດຽວນີ້ມີສອຍທອງບໍ່? ຂອງແທ້ຫຼືຂອງປອມ? ບໍ່ແມ່ນ. ຂອງແທ້ຫຼືຂອງປອມ? ທຳມະດາ. ທຳມະດາ ຂອງປອມ ທຳມະດາ. ໃສ່ ມາ ລອງຊີມກັນ. ມາຍາມໃດກິນຍາມນັ້ນ. ດີເລີຍເນາະ. ແລ້ວບໍ່ແມ່? ໄປແລ້ວ. ຖ້າແຕ່ລູກຕິ່ງໃຫຍ່ຫັ້ນແຫຼະ. ມາແລ້ວ. ໂອເຄ ມາໃສ່ເລີຍ. ມື້ນີ້ຮຽບຮ້ອຍ. ແມ່ນ. ຈ່າຍເງິນເລີຍ. ແຕ່ວ່າໃຈດອກເພິ່ນ. ມີບໍ່ເງິນ? ເທົ່າໃດ? ລວມກັບຢູ່ນອກເລີຍ ດຽວເຮົາເວົ້າກັນນະ. ຄື 7 ລ້ານນະ. 7 ລ້ານ. ແມ່ນ. 7 ລ້ານປາຍ. ຍັງ 10 ພັນບໍ່ເຖິງ. ມັນ 7 ລ້ານບາດ ຫຼື 7 ລ້ານຖ້ວນ. ແມ່ນ. ເຮົາເວົ້ານີ້ 6 ລ້ານ 5. 6 ລ້ານ 5 ກໍພໍ 5 ແສນ. ພໍເອີຍ ເປັນ 7 ລ້ານ. ພໍຕູ້ຢູ່ນອກບໍ່? ແມ່ນ. ແມ່ນ. ເພີ່ມອີກລ້ານໜຶ່ງ. ຂອງໃໝ່ເລີຍ. ເພີ່ມອີກລ້ານໜຶ່ງ. ເພີ່ມອີກ. ເອົາດອກຄື ວ່າຈະຈັດງານກ່ຽວເຂົ້າ. ບໍ່ ຖາມວ່າຂໍໄດ້ບໍ່? ຂໍໄດ້ ແຕ່ວ່າມັນຊິໄດ້ຫຼືບໍ່ ອັນນີ້ມັນນາ. ເອີ ຄັນໄດ້ກໍດີແລ້ວ. ມັນບໍ່ໄດ້ນະ. ຊິໄດ້ບໍ່? ໂອ້ ຂ້າງໜ້າ. ມາ ມາ ພີ່ນ້ອງເດີ ບໍ່ ຫາຈຸວ່າແອນ ຂາດນ້ອງເດີມເດີມື້ນີ້ ກິນເຂົ້ານະ ຂາດນ້ອງເດີມ ໄໝ້ແລ້ວຕົວະ ຂາດຕະຫຼອດນ້ອງເດີມ. ມື້ເຊົ້າເຫັນຢູ່ ເຫັນບໍ່ ເກັບກາເຟ ຢູ່ໃສ ຢູ່ເຮືອນປ້າເພິ່ນ ບ້ານເຮົານີ້ ບ້ານບໍ່ເຈັບ. 210,000 ເດ້ບັດນີ້ ແມ່ນຫັ້ນແຫຼະ ຊິໄປຫາຊື້ບໍ່ມີແລ້ວ ອ້າຍບໍ່ກິນນະ ບໍ່ກິນ ບໍ່ມີເງິນຊື້. ໂອ້ ກິນບັດນີ້ ບັດນີ້ຈະກິນ ກິນສົມໃຈເນາະ ບໍ່ແມ່ນເງິນເຮົາດອກ ເງິນຜູ້ໃຫຍ່ລະ ຊື້ເລີຍ. ບໍ່ສະຫຼຸບ ແຈ້ງຜູ້ໃຫຍ່ເດີ ເຮົາເອົາເງິນເຕີມນ້ຳມັນລົດ ຂີ່ລົດໃຫຍ່ເປັນ ແຈ້ງເທົ່າໃດ ຂີ່ລົດເຂົາອີກ ເທົ່າໃດ ນ້ຳມັນບໍ່? ແມ່ນ ເຮົາເຕີມອີກແລ້ວ ເອົາແຕ່ໄອ້ເຮີຍເຮີຍ ທີ່ຈິງກໍບໍ່ເພິ່ນວ່າບໍ່ໃຫ້ເຕີມ ລົດທີ່ອ້າຍ ແຕ່ວ່າບໍ່ເຈັບນີ້ໃຫ້ເຕີມ. ແມ່ນ ບໍ່ເຕີມໄປໄດ້ບໍ່? ນ້ຳມັນມີຢູ່ ມີກໍໄດ້ເຕີມຫັ້ນແຫຼະ ເຂົາຊື້ແຫຼະ ແຕ່ນ້ຳມັນຊິບໍ່ເຕີມໂພດແລ້ວເວີຍ ມີແຕ່ສະເພາະເຂົາ ແມ່ນ ແຕ່ວ່າເຮົາເອົາລົດເຂົາໄປ ແຕ່ເຂົາກໍບໍ່ວ່າດອກ ຄັນບໍ່ເຕີມ. ໄປກິນເຂົ້າ. ປາດເສື້ອເພິ່ນ ເບິ່ງຊຸດເລີຍ ເບິ່ງເລືອກ ອ້າວ ເອົາໄວ້ໃຫ້ສາຍ ມືກ້ອງ ພໍ່ນ້ອງຫານ ຂອບໃຈເດີ. ບໍ່ກິນເຂົ້າບໍ່? ກິນນຳກັນ ກິນແລ້ວ ກິນແລ້ວ ໂດຍ ກິນອັນນີ້ບໍ່? ໂດຍ ບໍ່ກິນບໍ່ນີ້ ມາເພຍ ກິນບໍ່ໄດ້ ຊີ້ນງົວ ຊີ້ນງົວກິນບໍ່ໄດ້ ໂດຍ ເພິ່ນເປັນພະຍາດຕັ້ງຊົງ ຫາຊີ້ນເສືອມາໃຫ້ນະຊັ້ນ. ແລ້ວບາດນີ້ມັດມ້ຽນນ້ອງຫານ ກິນແລ້ວແຫຼະ ເອົາລົງໄປໄວ້ຢູ່ລຸ່ມກໍໄດ້. ເອົາ ແມ່ນ້ອງຫານກັບນ້ອງຫານມ້ຽນພາເຂົ້າ. ບໍ່ມີຟອຍປັດບໍ່? ສາລີໄປເອົາຟອຍມາປັດໄວ້. ບໍ່ພັກເນາະອ້າຍເນາະ ໃສ່ມື້ດຽວເບິດ. ຂີ້ຫຼາຍກໍໃຫ້ເຂົ້າມັນຍ່ອຍກ່ອນ. ຄ່າໄຟມື້ໃດຊິໃຫ້? ຄ່າໄຟ ແລ້ວແຕ່ ຈັກໜ້ອຍເນາະ. ເອີ ໄປຖາມຈັກໜ້ອຍກໍໄດ້ ຈັກໜ້ອຍວ່າກັນ. ໄວເນາະ ມາມື້ນີ້ຮຽບຮ້ອຍແລ້ວ. ທາງນີ້ນີ້ຊິເຮັດອັນນັ້ນບໍ່? ເອົາຈັບມັນ ແມ່ນ ເອີ້ນວ່າຫຍັງ? ຂອບ ຂອບ ຂອບກັນໄດ. ຟອຍປັດເຮືອນຢູ່ໃສ? ອະໄລອະ? ເກະກະຊ່າງແລ້ວບັດນີ້ມາຖ່າຍ. ປັດເຮືອນກ່ອນ ເພິ່ນປັດ. ປັດເຮືອນບໍ່? ປ້າ ນ້ອງສາລີ FC ແລ້ວກະຜູ້ໃຫຍ່ຫຼາຍໆຄົນຢູ່ ຄອມເມັນຊ່ອງບ່າວຝົນ ຫຼືວ່າທັກຫາບ່າວຝົນນີ້ແຫຼະ ໃຫ້ໄປອັບເດດສາລີ ຫຼືວ່າໄປຫານ້ອງສາລີ ເພິ່ນວ່າຄິດຮອດ ບໍ່ໄດ້ເຫັນດົນແຫຼະ. ບໍ່ໜາວບໍ່? ໃກ້ແລ້ວ ໃກ້ແລ້ວ. ຂໍເດີ. ເອົ້າ ເກີບຢູ່ໃສນະ? ບໍ່ເຫັນເກີບເລີຍ. ໂອ້ ປະຢູ່ພຸ້ນ ຄັນໄດບ່ອນນີ້ ໄປຂຶ້ນຄັນໄດພຸ້ນ. ນີ້ ນ້ຳຝົນໄຫຼມາທາງນີ້ເນາະພີ່ນ້ອງ. ໂອ້ ສອງສາວແບກລູກຕິ່ງ. ແບກ ແບກ ແບກ. ປົງໄວ້ຢູ່ຫັ້ນ. ພໍດີບໍ່ຊ່ຳນີ້ ລູກຕິ່ງ? ມັນກໍພໍດີຫັ້ນແຫຼະ. ຢ້ານວ່າຢາກໄດ້ໃຫຍ່ກວ່ານີ້. ນີ້ ຊ່ຳນີ້ລະ ໃກ້ແລ້ວພີ່ນ້ອງເອີຍ. ມື້ອື່ນສຳເລັດ 100%. ມື້ນີ້ກະປະມານຢູ່ 99.9.99. ບໍ່ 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 ບໍ່ເດ້ ບໍ່ຮູ້ເດ້ ເຮົາບໍ່ທັນຮູ້ ເພາະວ່າເຮົາບໍ່ທັນຕິດອີ່ຫຍັງ ກະລັອກປະຕູອີ່ຫຍັງເດ້. ເດ້ ລາວກຳລັງເຮັດຢູ່. ກະຖ້າເບິ່ງ ເພາະວ່າເຮົາຊິຖ່າຍ ຍັງບໍ່ທັນຮ້ອຍດອກ. ເຮົາຊິທາສີອີກເດ້ ເຮົາຊິທາສີເອງອີກ. ນ້ອງຮານກັບນ້ອງສາລີແລ້ວມາຖ່າຍ ຖ່າຍຊ່ອຍ. ທາເປັນບໍ່? ນ້ອງສາລີ ຊິຖ່າຍຮູບນີ້ ຕັ້ງໜ້າປົກ ດຽວ ໜຶ່ງ ສອງ ໄດ້ແລ້ວ. ນີ້ແນມນີ້ອີກ ກ້ອງບໍ່ຝົນ ພໍແລ້ວ ຂີ້ຫຼ້າຍເບິດຊ່ອງ. ຍັງນ້ອຍ ແມ່ນຂີ້ຫຼ້າຍ ບັດໃຫຍ່ມາກະງາມຢູ່. ກະເວົ້າຕອນຍັງນ້ອຍນີ້ແຫຼະ ຂີ້ຫຼ້າຍເບິດຊ່ອງ. ບໍ່ຢອກນຳ ແຕ່ເກັບອະນາໄມເດີ ບາດນີ້ ຈັ່ງບໍ່ເກະກະເນາະ. ເກະກະ ເວລາບໍ່ເຈັບມາຈັ່ງບໍ່ຖືກເຕະນີ້ເຕະນັ້ນ. ເຈັບ ໄດ້ເກີບໃໝ່. ເກັບເບິດເດີ. ຖືວ່າຄົບເບິດແລ້ວ ຕາມຊ່າງເພິ່ນວ່າ ບໍ່ມີຫຍັງຂາດເຫຼືອອີກເນາະ. ເອົ້າ ອ້າຍຊ່າງ ປະຕູນີ້ເດ້. ນີ້ບໍ່? ຫັ້ນເດ້ ມາແຕ່ພຸ້ນ. ທາງນີ້ບໍ່? ອໍ ຕອນນີ້ກະລຽບຮ້ອຍເນາະ ລູກຕິ່ງທາງບ່າວເຈັບ ແລ້ວກະບ່າວຝົນກະໄດ້ມາສົ່ງຢູ່ທີ່ບ້ານໜອງຫານເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງ. ມານີ້ນ້ອງຫານ ມານີ້ ມາຂອບອົກຂອບໃຈເພິ່ນ ແລ້ວກະພຸ້ນ ໄປຂອບອົກຂອບໃຈຢູ່ພຸ້ນ ນີ້ໆໆ. ແລ້ວລະເດ້ນ້ອງຫານ ຊິເຮັດຈັ່ງໃດບັດນີ້ ກະກຽມຢູ່ບໍ່? ບໍ່ມີເງິນ. ບໍ່ມີເງິນກະຂຶ້ນມາຢູ່ເລີຍ ບໍ່ຕ້ອງຈັດອີ່ຫຍັງດອກ ບໍ່ຕ້ອງ ອັນນີ້ໄດ້ບໍ່? ຄັນວ່າບໍ່ຕ້ອງເຮັດຫຍັງ ແລ້ວກະຂຶ້ນມາຢູ່ເລີຍ. ບໍ່ຮູ້. ໜ້າຈະບໍ່ໄດ້ເນາະ ບໍ່ໄດ້ກະຈຳເປັນຕ້ອງໄດ້ເຮັດເລັກໆນ້ອຍໆນີ້ແຫຼະ ຄັນວ່າບໍ່ໄດ້ອີ່ຫຼີແລ້ວນະ. ຮຽບຮ້ອຍ ບໍ່ມີຫຍັງເຫຼືອລະ ບໍ່ມີຫຍັງຂາດເຫຼືອນະ. ວ່າບ່າວຝົນກັບບ່າວເຈັບກະໄດ້ມາຊື້ແລ້ວມື້ນີ້ເນາະພີ່ນ້ອງ. ເອົ້າ ມີແຕ່ວ່າຝາກນ້ອງຫານ ຂອບອົກຂອບໃຈພວກແມ່ໆ ທີ່ວ່າໄດ້ນີ້ແຫຼະ ຊື້ລູກຕອກລູກຕິ່ງອີກມື້ນີ້ ຊື້ຂອງກິນຂອງຢາກອີກ. ໂດຍ ກ່ອນອື່ນໝົດເນາະ ກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ພວກແມ່ໆ ທີ່ຝາກເງິນຊື້ລູກຕິ່ງກັບຂອງກິນຫຼາຍສິ່ງຫຼາຍຢ່າງ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ໂຊກດີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ເປັນສິ່ງນັ້ນ ສົມປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ໂຊກ ກໍຂໍໃຫ້ໄປໃຫ້ຮອດໃສກໍເຖິງ. ເຄ ພໍ່ແມ່ພີ່ນ້ອງ ຕອນນີ້ບ່າວຝົນກະກິນເຂົ້າກິນນ້ຳກັບຊ່າງ ແລ້ວກະນ້ອງຮານ ນ້ອງສາລີ ແລ້ວກະບ່າວເຈັບຮຽບຮ້ອຍແລ້ວ. ຕອນນີ້ບ່າວຝົນກະລົງມາສຳຫຼວດມາເບິ່ງເຮືອນນີ້ແຫຼະ ແລ້ວກະມາຫານ້ອງຮານ ລົມເລັກໆນ້ອຍໆນີ້ແຫຼະ. ຕອນນີ້ກະຖືວ່າຮຽບຮ້ອຍແລ້ວ ບໍ່ມີຫຍັງຂາດເຫຼືອແລ້ວ ເພາະວ່າສິ່ງທີ່ຂາດກະຄືລູກຕິ່ງ ແຕ່ວ່າບ່າວຝົນແລ້ວກະບ່າວເຈັບກະໄດ້ຊື້ມາໃຫ້ແລ້ວ ແລ້ວກະມີແຕ່ວ່າຖ້າຊ່າງເພິ່ນດຳເນີນໃຫ້ມັນສຳເລັດເນາະພີ່ນ້ອງ. ມີແຕ່ວ່າຖ້າເບິ່ງຄລິບຕໍ່ໄປ ຄລິບທີ່ວ່າບ່າວຝົນແລ້ວກະບ່າວເຈັບຊິເຮັດຫຍັງ ມີແຕ່ວ່າຖ້າໄປເບິ່ງນຳກັນນະພີ່ນ້ອງ. ເອົ້າ ກ່ອນອື່ນໝົດ ບ່າວຝົນກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບ ແລ້ວກໍຂອບອົກຂອບໃຈພວກແມ່ໆ ທີ່ວ່າໄດ້ໃຫ້ບ່າວຝົນ ແລ້ວກໍບ່າວເຈັບມາເປັນສະພານບຸນເນາະ. ບ່າວຝົນກໍຊິບໍ່ລືມບຸນຄຸນ ຊິບໍ່ລືມບຸນຄຸນ ຊິແບບ ຊິວ່າແນວໃດວະນ້ອງຮານ ແບບມັນແບບເວົ້າມາແລ້ວຢາກໄຫ້ຫັ້ນນະ ຄິດເຫັນເຮືອນນ້ອງຮານຫຼັງບັກໃຫຍ່ສ່ຳນີ້. ມີແຕ່ວ່າບ່າວຝົນກໍຂໍອວຍພອນໃຫ້ແມ່ໆ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເນາະພີ່ນ້ອງ. ໃຫ້ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ອາຍຸໝັ້ນຂວັນຍືນເດີ ສາທຸ. ເອົ້າ ບ່າວຝົນກໍບໍ່ຂໍເວົ້າຫຼາຍໃຫຍ່ຫາງເນາະພີ່ນ້ອງ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ.